ສະບາຍດີທຸກໆທ່ານເບິດທຸກຄົນເນາະ. ກະມື້ນີ້ຂ້ອຍກະຊິມາຖ່າຍຄລິບໃຫ້ທຸກຄົນໄດ້ເຫັນວ່າ ຕອນເຊົ້າຂອງນະຄອນໄກສອນເນາະ ບໍລິເວນວົງວຽນໄດໂນເສົາ ທີ່ເປັນບໍລິເວນເຂດເສດຖະກິດພິເສດ ໃນຊ່ວງຍາມເຊົ້າວ່າ ການສັນຈອນໃນບໍລິເວນນີ້ຈະມີຄວາມວຸ່ນວາຍ ຈະມີລົດໜາແໜ້ນຫຼາຍສ່ຳໃດເນາະ. ອັນນີ້ຄືຈຸດປະສົງທີ່ຂ້າພະເຈົ້າໄດ້ຖ່າຍຄລິບນີ້ເນາະ ເພື່ອວ່າຖ່າຍທອດຄວາມຮູ້ສຶກເນາະ ໃຫ້ພີ່ນ້ອງຕ່າງແຂວງຕ່າງເມືອງເນາະ ຫຼືວ່າຢູ່ຕ່າງປະເທດ ກະໄດ້ເຫັນບ້ານເມືອງເຮົາເນາະ ວ່າມີບັນຍາກາດແບບໃດໃນຍາມເຊົ້າ.